just ain't right. Though I love you, I feel alone. Why don't you love me the way that you used to? Tell me your love has not disappeared. ສະບາຍດີທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ລາຍການພອດຄາສລາວອີກຄັ້ງໜຶ່ງເນາະ. ມື້ນີ້ເຮົາຈະໄດ້ມາເວົ້າລົມກັນໃນຫົວຂໍ້ສຳຄັນສຳລັບພວກເຮົາທຸກຄົນ. ນີ້ແມ່ນເອພິໂສດທີ 1. ສຳລັບມື້ນີ້ແລ້ວຈະມາເວົ້າເລື່ອງວິທີຮັກສາສຸຂະພາບໃຫ້ດີໃນຊີວິດປະຈຳວັນຂອງພວກເຮົາ. ກໍຖືວ່າສຸຂະພາບເປັນພື້ນຖານຂອງທຸກສິ່ງຢ່າງທີ່ເຮົາເຮັດ ຫຼືວ່າເຮົາຈະຕ້ອງໄດ້ເຮັດ ແລະ ຮັກສາມັນໃຫ້ດີເນາະ ແລະ ກໍເປັນເລື່ອງ ຫຼືວ່າສິ່ງທີ່ຈຳເປັນທີ່ເຮົາຈະຕ້ອງໃຫ້ຄວາມສຳຄັນຫຼາຍກວ່າໝູ່ ໃນຂະນະທີ່ເຮົາກຳລັງປັບຕົວເຂົ້າຢູ່ໃນສະພາບແວດລ້ອມໃໝ່ ຢູ່ໃນຕ່າງປະເທດ ຫຼືວ່າປະເທດທີ່ເຮົາອາໄສຢູ່ໃນທຸກມື້ນີ້. ມື້ນີ້ເຮົາຈະມາເບິ່ງເຄັດລັບທີ່ໃຊ້ໄດ້ຜົນຢ່າງແທ້ຈິງເນາະ ໃນການເບິ່ງແຍງສຸຂະພາບທັງກາຍ ແລະ ໃຈ ໃນຂະນະທີ່ເຮົາໃຊ້ຊີວິດໃນອອສເຕຣເລຍ, ຮວມທັງເຖິງວິທີການສ້າງສະພາບແວດລ້ອມທີ່ດີຕໍ່ສຸຂະພາບພາຍໃນບ້ານ ແລະ ໃນຄວາມສຳພັນກັບເພື່ອນບ້ານໃກ້ຄຽງທີ່ເຮົາຢູ່ໃນປະເທດນີ້. ເລີ່ມດ້ວຍສຸຂະພາບກາຍ. ເຮົາມາເລີ່ມຕົ້ນກັນທີ່ສຸຂະພາບ. ເລື່ອງນິໄສບາງຢ່າງສາມາດສ້າງຄວາມແຕກຕ່າງໄດ້ຢ່າງຫຼວງຫຼາຍຕໍ່ຄວາມເປັນຢູ່ຂອງເຮົາໂດຍລວມ. ສິ່ງທຳອິດທີ່ສຳຄັນກໍຄື ເຮົາຈະຕ້ອງອອກກຳລັງກາຍເປັນປະຈຳ. ເຮົາບໍ່ຕ້ອງຈຳເປັນທີ່ຈະຕ້ອງໄປຟິດເນັດທຸກມື້, ພຽງແຕ່ເຮັດກິດຈະກຳງ່າຍໆ ເຊັ່ນວ່າການຍ່າງ, ການຍືດເສັ້ນຍືດສາຍ ຫຼື ການອອກກຳລັງເບົາໆຢູ່ບ້ານ ກໍສາມາດເພີ່ມພະລັງງານໃຫ້ເຮົາ ແລະ ຮັກສາຮ່າງກາຍເຮົາໃຫ້ຢູ່ໃນສະພາບທີ່ດີໄດ້. ເພາະວ່າອອສເຕຣເລຍມີພື້ນທີ່ກາງແຈ້ງ, ສວນສາທາລະນະ ແລະ ບ່ອນຍ່າງຢ່າງຫຼວງຫຼາຍ. ດັ່ງນັ້ນ ຈົ່ງໃຊ້ປະໂຫຍດຈາກອາກາດທີ່ບໍລິສຸດ ແລະ ທຳມະຊາດຮອບຕົວເຮົານີ້ໃຫ້ເປັນປະໂຫຍດທີ່ສຸດ. ອີກເລື່ອງໜຶ່ງທີ່ສຳຄັນກໍຄືອາຫານການກິນເນາະ. ການຮັບປະທານອາຫານກໍຕ້ອງເຮັດໃຫ້ໄດ້ຢ່າງສົມບູນ ຫຼື ສົມດຸນ, ຊຶ່ງປະກອບດ້ວຍວ່າເຮົາຈະຕ້ອງກິນຜັກ, ໝາກໄມ້, ເມັດພືດທີ່ບໍ່ຂັດສີ, ໝາຍເຖິງວ່າ brown rice ຫຼືວ່າເມັດພືດໃດກໍຕາມທີ່ເປັນທຳມະຊາດເນາະ ແລະ ກໍໂປຣຕີນທີ່ບໍ່ມີໄຂມັນ, ຊຶ່ງຈະຊ່ວຍໃຫ້ຮ່າງກາຍຂອງເຮົາໄດ້ຮັບສານອາຫານທີ່ຈຳເປັນຕໍ່ການເຮັດວຽກຢ່າງເຕັມທີ່. ຫາກເຮົາມາຈາກປະເທດຢູ່ເອເຊຍເນາະ, ເຮົາອາດຈະພົບສ່ວນປະສົມປະສານແບບດັ້ງເດີມໃນຕະຫຼາດທ້ອງຖິ່ນ, ເປັນຕົ້ນວ່າອາຫານການກິນຂອງທາງເອເຊຍທາງບ້ານເຮົາ, ຊຶ່ງສາມາດຊ່ວຍໃຫ້ເຮົາເຊື່ອມຕໍ່ກັບວັດທະນະທຳຂອງເຮົາ. ພ້ອມກັບນຳພຶດຕິກຳນິໄສການກິນອາຫານໃໝ່ທີ່ດີຕໍ່ສຸຂະພາບມາໃຊ້, ເຊັ່ນວ່າເຮົາຈະມາປ່ຽນແປງໃຫ້ມີສຸຂະພາບທີ່ດີແນວໃດໃນພວກອາຫານທີ່ມາຈາກບ້ານເຮົາ ຫຼືວ່າມາຈາກເອເຊຍ ວ່າມັນຈະປ່ຽນແປງແນວໃດ, ດັດແປງແນວໃດໃຫ້ມີສຸຂະພາບດີຂຶ້ນເນາະ ຫຼືວ່າບໍ່ເປັນອັນຕະລາຍຕໍ່ຮ່າງກາຍຂອງເຮົາໃນເວລາເຮົາກິນເຂົ້າໄປ. ການດື່ມນ້ຳກໍເປັນສິ່ງສຳຄັນຄືກັນທ່ານຜູ້ຟັງ. ການດື່ມນ້ຳໃຫ້ພຽງພໍຕະຫຼອດທັງມື້ ຈະຊ່ວຍເຮັດໃຫ້ຮ່າງກາຍຂອງເຮົາຊຸ່ມຊື່ນ, ຊ່ວຍໃຫ້ການຍ່ອຍອາຫານດີຂຶ້ນ ແລະ ກໍຊ່ວຍໃຫ້ເຮົາມີຜິວພັນເບິ່ງສົດໃສ ແລະ ສຸຂະພາບດີເນາະ. ອັນນີ້ເຮົາຕ້ອງໄດ້ພະຍາຍາມດື່ມນ້ຳຢ່າງໜ້ອຍ ເພິ່ນວ່າມື້ລະ 8 ຈອກ ແລະ ເພີ່ມຂຶ້ນ ຫາກເຮົາມີກິດຈະກຳທີ່ໃຊ້ພະລັງງານ ຫຼືວ່າບາງທີເຮົາເຮັດວຽກຂ້າງນອກທີ່ວ່າອອກແຮງງານ ຫຼືວ່າມັນເຫື່ອເຮົາອອກຫຼາຍຫັ້ນນະ, ເຮົາຈະຕ້ອງໄດ້ດື່ມເພີ່ມຂຶ້ນ ຫຼື ໃນມື້ທີ່ມີອາກາດຮ້ອນ ເປັນຕົ້ນວ່າໃນລະດູຮ້ອນຂອງອອສເຕຣເລຍກໍຮ້ອນຫຼາຍເນາະ, ເຮົາຈະຕ້ອງດື່ມນ້ຳໃຫ້ພຽງພໍ ຫຼືວ່າດື່ມເພີ່ມຂຶ້ນຈາກ 8 ຈອກ. ຕໍ່ມາເຮົາຈະມາເວົ້າເລື່ອງສຸຂະພາບທາງຈິດ ກັບການເບິ່ງແຍງແນວໃດ. ການຈັດການຄວາມຄຽດ ແລະ ເສີມສ້າງຄວາມຍືດຫຍຸ້ນປັບໂຕ. ເຮົາຈະປັບໂຕແນວໃດໃນເວລາທີ່ເຮົາມີຄວາມອຸກມົກອຸກໃຈ ຫຼືວ່າຄິດບໍ່ອອກບໍ່ເຂົ້າແນວໃດເນາະ. ອັນນີ້ມັນກ່ຽວກັບສຸຂະພາບຈິດທັງນັ້ນ. ການປັບຕົວໃນປະເທດໃໝ່ອາດຈະເຮັດໃຫ້ເຮົາອຸກໃຈ ຫຼືວ່າຄຽດກໍໄດ້ ແລະ ກໍແມ່ນສິ່ງສຳຄັນທີ່ເຮົາຕ້ອງເບິ່ງແຍງດູແລຈິດໃຈຂອງເຮົາຄວບຄູ່ກັບຮ່າງກາຍເນາະ. ການຝຶກສະມາທິ ຫຼືວ່າເຮົານັ່ງສະມາທິ ຫຼືວ່າຝຶກສະມາທິ ຫຼືວ່າເຮັດໃຫ້ຈິດໃຈເຮົາສະຫງົບ ພຽງແຕ່ບໍ່ຫຼາຍນາທີຕໍ່ມື້ນັ້ນ ກໍສາມາດເຮັດໃຫ້ເຮົາ ຫຼືວ່າຊ່ວຍໃຫ້ເຮົາຕັ້ງສະຕິ ແລະ ຈັດການກັບຄວາມຄຽດ ແລະ ອຸກໃຈໄດ້ຢ່າງມີປະສິດທິພາບ ແລະ ກັນເວລາໃຫ້ເຮົາໄດ້ຜ່ອນຄາຍ ບໍ່ວ່າຈະເປັນການເຮັດໃຫ້ເຮົາເຮັດໃນສິ່ງທີ່ເຮົາມັກ ຫຼືວ່າເປັນຕົ້ນວ່າການອ່ານໜັງສື, ພັກຜ່ອນຈາກຕາຕະລາງວຽກທີ່ວຸ່ນວາຍ ກໍນີ້ເປັນສິ່ງສຳຄັນຢ່າງຍິ່ງໃນການຮັກສາສຸຂະພາບຈິດໃຫ້ດີ. ຕໍ່ມາກໍແມ່ນການສ້າງເຄືອຂ່າຍສະໜັບສະໜູນ. ການສ້າງເຄືອຂ່າຍສະໜັບສະໜູນກໍມີຄວາມສຳຄັນຄືກັນ, ໄປຫາພົວພັນກັບໝູ່ເພື່ອນ, ຄອບຄົວ ແລະ ສະມາຊິກໃໝ່ໃນຊຸມຊົນເນາະ, ຊຶ່ງສາມາດໃຫ້ການສະໜັບສະໜູນທາງອາລົມຂອງເຮົາໃຫ້ດີໄດ້ ໃນເວລາທີ່ເຮົາຍາກລຳບາກ ຫຼືວ່າເຮົາມີຄວາມອຸກອັ່ງໃຈ, ຄິດບໍ່ເຂົ້າບໍ່ອອກແນວໃດກໍຕາມ, ການໄປພົບ ຫຼືວ່າເຊື່ອມສຳພັນກັບເຄືອຂ່າຍເຫຼົ່ານີ້ ອາດຈະເຮັດໃຫ້ເຮົາມີຈິດໃຈທີ່ດີຂຶ້ນ ແລະ ຫາທາງອອກໄດ້ສ່ວນໜຶ່ງ. ຫາກເຮົາຮູ້ສຶກຄຽດຫຼາຍ ຫຼືວ່າອຸກໃຈຫຼາຍ, ກໍຢ່າລັງເລທີ່ຈະຂໍຄວາມຊ່ວຍເຫຼືອ, ບໍ່ວ່າຈະເປັນການເວົ້າລົມກັບໝູ່ຄູ່ ຫຼື ຂໍຄຳປຶກສາຈາກຜູ້ຊ່ຽວຊານ. ຢູ່ໃນອົດສະຕຣາລີມີບໍລິການສະໜັບສະໜູນເລື່ອງນີ້ຢ່າງຫຼວງຫຼາຍ. ການຂໍຄວາມຊ່ວຍເຫຼືອເມື່ອເຮົາຕ້ອງການ ຖືເປັນເລື່ອງທີ່ດີ. ການສ້າງສະພາບແວດລ້ອມທີ່ດີຕໍ່ສຸຂະພາບໃນບ້ານ. ແບບຊີວິດທີ່ດີຕ້ອງເລີ່ມຕົ້ນຢູ່ບ້ານ. ການເຮັດໃຫ້ພື້ນທີ່ເຮົາຢູ່ອາໄສສະອາດ, ເປັນລະບຽບ ແລະ ງຽບສະຫງົບ ສາມາດສົ່ງຜົນດີໄດ້ຫຼາຍຢ່າງຕໍ່ຄວາມເປັນຢູ່ຂອງພວກເຮົາ. ຕ້ອງໃຫ້ແນ່ໃຈວ່າບ້ານຂອງເຮົາເປັນບ່ອນທີ່ເຮົາສາມາດຈະຜ່ອນຄາຍ ແລະ ເຕີມພະລັງໄດ້. ນີ້ອາດໝາຍເຖິງການຕັ້ງພື້ນທີ່ສຳລັບການພັກຜ່ອນ, ການຮັກສາພື້ນທີ່ບ່ອນຢູ່ອາໄສບໍ່ໃຫ້ຮົກລຸງລັງ ແລະ ແນ່ໃຈວ່າບ້ານຂອງເຮົາມີບ່ອນລະບາຍອາກາດ ແລະ ແສງທຳມະຊາດທີ່ດີສ່ອງເຂົ້າມາ. ຄວາມສະອາດກໍແມ່ນສິ່ງສຳຄັນ. ການຮັກສາບ້ານໃຫ້ສະອາດ, ບໍ່ມີຂີ້ຝຸ່ນ ແລະ ສານທີ່ກໍ່ໃຫ້ເຮົາແພ້ ຈະຊ່ວຍປ້ອງກັນໂລກໄພໄຂ້ເຈັບ ແລະ ປັບປຸງຄຸນນະພາບຊີວິດຂອງເຮົາ. ການປູກຝັງຄວາມສຳພັນທີ່ດີກັບສະມາຊິກໃນຄອບຄົວ. ການປູກຝັງຄວາມສຳພັນທີ່ດີກັບສະມາຊິກໃນຄອບຄົວກໍມີຄວາມສຳຄັນ. ການສື່ສານທີ່ເປີດກວ້າງ ແລະ ໃຫ້ການເຄົາລົບຊຶ່ງກັນແລະກັນ ເປັນກຸນແຈສຳຄັນໃນການສ້າງສະພາບແວດລ້ອມໃຫ້ມີຄວາມສາມັກຄີໃນຄອບຄົວ. ຈົ່ງໃຊ້ເວລາທີ່ດີຮ່ວມກັບຄົນທີ່ເຈົ້າຮັກ, ບໍ່ວ່າຈະເປັນການກິນເຂົ້າຮ່ວມກັນ, ເຮັດກິດຈະກຳຮ່ວມກັນ ຫຼື ເວົ້າລົມກັນ. ຄວາມສຳພັນທີ່ແໜ້ນແຟ້ນໃນຄອບຄົວຈະເຮັດໃຫ້ຊີວິດມີສຸຂະພາບດີ ແລະ ມີຄວາມສຸກຫຼາຍຂຶ້ນ. ການສ້າງຄວາມສຳພັນທີ່ດີກັບເພື່ອນບ້ານໃກ້ຄຽງ. ສຸດທ້າຍນີ້ເຮົາມາເວົ້າລົມກັນເຖິງຄວາມສຳຄັນໃນການສ້າງຄວາມສຳພັນທີ່ດີກັບເພື່ອນບ້ານໃກ້ຄຽງ. ການອາໄສຢູ່ໃນປະເທດໃໝ່ທີ່ມີຫຼາກຫຼາຍວັດທະນະທຳ ຈຳຕ້ອງໄດ້ປັບຕົວເຂົ້າກັບຊຸມຊົນໃໝ່. ການສ້າງຄວາມສຳພັນທີ່ດີກັບຄົນຮອບຂ້າງ ສາມາດສ້າງຄວາມແຕກຕ່າງໄດ້ຫຼາຍ. ເຮົາຈະເຮັດໄດ້ໂດຍການມີນ້ຳໃຈ ແລະ ເຄົາລົບເພື່ອນບ້ານ, ສາມາດສ້າງຄວາມສຳພັນທີ່ດີກັບຄົນຮອບຂ້າງ, ສ້າງບັນຍາກາດທີ່ສະໜັບສະໜູນ ແລະ ຍິນດີຕ້ອນຮັບ, ຫຼື ແມ່ນແຕ່ການກະທຳເລັກໆນ້ອຍໆ ເຊັ່ນວ່າການຍິ້ມທັກທາຍໃຫ້ກັນແລະກັນເນາະ ຫຼືວ່າຊ່ວຍເຫຼືອໃນວຽກງານເລັກນ້ອຍ ກໍສາມາດສ້າງຄວາມຮູ້ສຶກທີ່ດີເປັນສ່ວນໜຶ່ງໄດ້. ການມີສ່ວນຮ່ວມໃນກິດຈະກຳທ້ອງຖິ່ນ ຫຼື ເຫດການໃນຊຸມຊົນ ກໍສາມາດເຮັດໃຫ້ເຈົ້າເຊື່ອມຕໍ່ກັບເພື່ອນບ້ານ ແລະ ກໍກາຍເປັນສ່ວນໜຶ່ງຂອງຊຸມຊົນໄດ້. ຊຶ່ງນອກຈາກຈະຊ່ວຍໃຫ້ເຈົ້າຮູ້ສຶກດີຄືຢູ່ບ້ານແລ້ວ, ຍັງເປັນປະໂຫຍດຕໍ່ສຸຂະພາບຈິດຂອງເຮົານຳ ແລະ ກໍຈະຊ່ວຍລົດຄວາມຮູ້ສຶກໂດດດ່ຽວ. ບົດສະຫຼຸບ, ການຮັກສາສຸຂະພາບໃນຊີວິດປະຈຳວັນຂອງເຮົາ ແມ່ນກ່ຽວຂ້ອງກັບການເບິ່ງແຍງສຸຂະພາບ, ຄວາມຍືດຫຍຸ່ນປັບຕົວ ແລະ ການສ້າງສະພາບແວດລ້ອມທີ່ດີໃນບ້ານ ແລະ ໃນຊຸມຊົນຂອງເຮົາ, ໂດຍສະເພາະການສົ່ງເສີມຄວາມສຳພັນທີ່ດີກັບຄົນຮອບຂ້າງ ຈະເຮັດໃຫ້ເຮົາຢູ່ໃນເສັ້ນທາງທີ່ດີໃນການໃຊ້ຊີວິດປະຈຳວັນໃຫ້ມີຄວາມສຸກ ແລະ ສຸຂະພາບດີຢູ່ໃນອົດສະຕຣາລີ. ຂໍຂອບໃຈທີ່ຮັບຟັງ ແລະ ຂ້ອຍຫວັງວ່າຈະໄດ້ຮ່ວມເດີນທາງນຳເຈົ້າອີກໃນພາກຕໍ່ໄປ. ສຳລັບມື້ນີ້ແລ້ວ, ຕ້ອງຂໍລາທຸກໆທ່ານໄປກ່ອນ, ຈົນກວ່າຈະພົບກັນໃໝ່. ຈົ່ງຮັກສາສຸຂະພາບ, ມີຄວາມສຸກ ແລະ ເບິ່ງແຍງຊຶ່ງກັນແລະກັນ. ສະບາຍດີ. ລາວຢູ່ໃສ? ລາວແມ່ນໃຜ? ລາວມາແຕ່ໃສ? ລາວຢູ່ໃກ້ຢູ່ໄກ? ລາວນອກລາວໃນ? ລາວເໜືອລາວໃຕ້? ລາວເຮັດລາວໄດ້? ລາວໃຊ້ລາວຈະເລີນ? ລາວອອກລາວຕົກ ລາວສອດລາວສົດ ລາວກາງລາວສູງ ລາວລຸ່ມລາວເທິງ ລາວຄັກລາວແນ່ ລາວຄານອອກມາຈາກທ້ອງພໍ່ທ້ອງແມ່ ລາວແທ້ໆ ລາວ 100% ລາວໂຕເປັນໆ ລາວເຮັດໃຫ້ເຫັນ ລາວຄົນໃຈເຢັນ ລາວເປັນກັນເອງ ລາວຄົນໃຈໃຫຍ່ ລາວຄົນໃຈດີ ລາວບໍ່ຂີ້ຖີ່ ລາວມີໄມຕີ ລາວມີນ້ຳໃຈ ລາວບໍ່ມີພິດມີໄພ ລາວໄປທຸກບ່ອນ ລາວຮ້ອນ ລາວໜາວ ລາວຂາວ ລາວດຳ ລາວຟ້າວ ລາວຟັງ ລາວຟ້ອນ ລຳວົງລະເຕ້ຍລົງຕ່ຳໆ ລາວດຸ ລາວໝັ່ນ ລາວຂະຫຍັນ ລາວເຂັ້ມແຂງ ລາວຮ້ອງເພງໃຫ້ຟັງ ລາວແບ່ງປັນຮອຍຍິ້ມ ລາວບໍ່ລືມບ້ານເກີດ ລາວບໍ່ລືມຖິ່ນລືມແດນ ລາວມີແຄນໃຫ້ເປົ່າ ແອວລາວເດົາດີ.